ອີກ ໂຕຫຍັງອີກ? ໂຕກັບແກ້. ໂຕເປັດ. ເອີຍ ໂຕເປັດ. ໂຕເປັດຕັບຕັບ. ໂຕແມວ ແມວ. ແມວ. ເປັດໂອຍ. ເປັດໂອຍມາຄຸກກີ້. ຕຸ່ມ ໂອ້ ແຕ່ກະທາມື ໝາຍມັນກະທາປາກການຕະຫຼອດ. ແຕ່ວ່າສອງສາມມື້ນີ້ມັນກະລືມອັນນັ້ນແຫຼະທຸກຄົນ ລືມແບບ ລືມເອະໆໜ້ອຍໜຶ່ງອະເດ້. ສຳບາຍດີ. ສຳບາຍດີ. ທຸແດ່ ທຸກ່ອນ ທຸກ່ອນ ທຸ ເອີ ທຸ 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 ມາແວ່ຫາໂຕທຸກຄົນເນາະ ໄປເອົາເຄື່ອງຢູ່ຕະຫຼາດມາ. ດຽວຖ້ານ້ຳຕານຢອດຢາແລ້ວຊິອອກໄປເຮືອນ ເພາະວ່າຊິໄປຂຸດອັນນັ້ນເນາະ ໄປແປງເຕົາໄຟທຸກຄົນເອີຍ ແປງເຕົາຟືນເຕົາໄຟນາງກຳ. ຫູຢູ່ໃສ? ຫູເດ? ຫູ ຜົມເດ? ຜົມເດ? ຕາເດ? ຄິ້ວເດ? ດັງເດ? ຫູດັງເດ? ຫູດັງຫັ້ນ. ແກ້ມເດ? ປາກ ອັນນັ້ນນະ ປາກຢູ່ໃສ? ປາກເດ? ແຂ້ວເດ? ແຂ້ວເດ? ເອີຍ ແຂ້ວສອງຫຼ່ຽມນີ້ ແຂ້ວສີ່ຫຼ່ຽມນີ້. ຫູ ຕາ ຫູ ຕາ ດັງ ປາກ ຫູ ຕາ ດັງ ປາກ ຫູ ຕາ ດັງ ປາກ. ອັນນັ້ນກິນນົມມາຫຍ້ຳມານະຊື່ໆ. A I O U. A I O U ວ່າແມ່ A I O U. A I O U. ໂອ້ຍ A E I O U. ໂອ້ຍ ມັນຫຍັງເດ ຕາຢ້ານແທ້. ໂນ ໂນ ແດ່ ໂນ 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 ໂນ. ໃຫ້ຫຼັບຕາຄິດຕົວ ຫຼັບຄິດຕົວ ໃຫ້ຫຼັບຕາຄິດຕົວດູ ຫຼັບຕາຄິດຕົວ ໃຫ້ຫຼັບຕາຄິດຕົວ ຫຼັບ ໃຫ້ຫຼັບ ຫຼັບຄິດຕົວ ຫຼັບຕາຄິດຕົວ ເຮັດແນວໃດ ເຮັດນັ້ນ ເອີ ຫຼັບລະ ໃຫ້ຫຼັບຊະ ໃຫ້ຫຼັບຄິດຕົວຊະ ຫຼັບ ຫຼັບ ຫຼັບ. ເຕີຍກໍໄປຢອດຢາຊ່ອຍຕານຕານ ຢອດຢາເຂົ້າໄປໃນບ້ານ ໄປກຽມເຮັດເຕົາຟືນເຕົາໄຟທຸກຄົນ. ມື້ນີ້ກໍວັນທີ 2 ແລ້ວ ແຕ່ຍັງບໍ່ມີອາການຫຍັງເລີຍຕອນນີ້. ໂຕເນາະ ໂຕນັ້ນຊິໄປເປົ່າ ໂຕຊິໄຫ້ນຳແດ່ ໂຕຊິໄຫ້ຂີ່ລົດນຳເດີນີ້ນະ. ດຽວຖ້າຕຸນຕານມາແລ້ວອອກເມືອທຸກຄົນ ມາຈັດສະຖານທີ່ກັນ. ຫຼັບຕາ ຫຼັບຕາ. ເອີຍ ໂຕເສືອ ໂຕຫຍັງອີກ? ໂຕຫຍັງອີກ? ໂຕກັບແກ້. ໂຕເປັດ. ເອີຍ ໂຕເປັດ ໂຕເປັດຕັບຕັບ. ໂຕແມວ ແມວ. ແມວ. ໂຕໝາເດ? ແມວ. ໂຕໝາເດ? ແມວ. ເອີ ໝາ. ໂຕເສືອ ໂຕເສືອ. ໂຕຫຍັງ? ໂຕວ່າ ໂຕຜີ ໂຕຜີກິນຕາ. ໂຕເກ້ງເດ? ເກ້ງກິນຫຍັງ? ເກ້ງ ເກ້ງກິນຕາ. ເອີ ໂຕຜີ ໂຕຜີກິນໄສ້. ໂຕເສືອເດ? ໂຕເສືອຢູ່ໃສ? ໃສໂຕເສືອ? ໂຕຫຍັງຫັ້ນນະ? ເອີຍ ເອີຍ ໂຕເສືອຮ້ອງແນວໃດ? ໂຕເສືອດູ ໂຕເສືອດູ ຮ້ອງໂຕເສືອຢູ່ໃສ? ກັບແກ້ເດ? ໂຕເປັດ ໂຕເປັດເດ? ໂຕເປັດເດ? ເປັດກາບ ກາບ ກາບ. ໂຕໄກ່ເດ? ໂຕໄກ່ຮ້ອງແນວໃດ? ເອັກ ເອັກ. ເຮັດໄຫ້ເດ້ ໄຫ້ຄິດຕົວໃຫ້ເປົ່າຕາເບິ່ງເດ້. ເອີຍ ມາແລ້ວ. ເຮັດໄຫ້ດູ ໄຫ້ຄິດຕົວດູ ໄຫ້ຈັ່ງໃດ? ໂອ້ຍ ງາມແທ້ຫວາ. ເຮັດໄຫ້ເດ້ ເຮັດໄຫ້ເດ້. ກັບມາເຮືອນແລ້ວທຸກຄົນ ໄປເອົາຜ້າພົມມາແຕ່ຂົນສົ່ງເນາະ ສັ່ງມາແບບມານັ່ງອັນ ມືກຳໂດຍສະເພາະເລີຍທຸກຄົນນີ້ນະ ເອົາມານອນໄວ້ ນັ່ງໄວ້ແຂກໄວ້ຫຍັງມາທຸກຄົນເນາະ. ເບິ່ງດູ ສອງຜືນ 600,000 ປາຍ ເປັນພັນບາດພຸ້ນເດ້ນີ້ ເວົ້ານີ້ນະ ເກືອບພັນບາດເດ້ນີ້ 644,000. ເປັນຫຍັງງາມ ມັນຖືກສີຢູ່ບໍ່? ໂອ້ ແມ່ນໂອ ສີຂຽວກັບສີແດງ ແມ່ຄູນມັກແຮງສີຂຽວນີ້ ຂຽວຍາສັບ ໂອ້ ງາມເລີຍ. ແມ່ຄູນ ໃຫຍ່ດີເນາະ ໃຫຍ່ກວ່າຍາວ ພໍດີແມ່ຄູນມາ ຈັບໄດ້ໄໝ ຂຶ້ນມາ ເຂົາບອກວ່າໃຫຍ່ 2 ແມັດເອີຍ. ອໍ ໃຫຍ່ດີເນາະ ມາແລ້ວໄປແວ່ ແລ້ວຈັກໄປກໍໄດ້ ເອົາກໍເພື່ອຊິຮູ້ເນາະ ໄປແວ່ເອົາອັນ ດີແລ້ວໄປສະຕາດເຄື່ອງມາເລີຍ ມີບໍ່ທະ ໂອ້ ໜ້າ ບໍ່ມີເນາະ ຄັກເລີຍເນາະ ຄັກແທ້ ງາມ ໂອ້ ສັ່ງເອົາອີກກ່ອນ ສັ່ງເອົາອີກສອງຜືນ ເອົາສີນີ້ 800,000 ບໍ່ ເອົາ ເຮົາກໍປູເປັນຊຸດເອີຍເນາະ ອັນນີ້ 500,000 ປາຍ 580,000 ລະລວມ ແຕ່ວ່າຄ່າຝາກແພງເຕີບ ຄ່າຝາກ 60 ປາຍພັນ ເອົາຄ່າຝາກຕ່າງຫາກເປັນ 600,000 ປາຍ ຄ່າຝາກ 64,000 ພໍດີເປັນ 640 ປາຍພັນ. ແຕ່ວ່າກໍຄຸ້ມຄ່າເພິ່ນ ແຕ່ວ່າງາມດີເດ້ ງາມເດ້ ນຸ່ງມາດີ ໂຕນັ້ນເດ້ຊັ້ນ ໃຫຍ່ດີເນາະ ໃສ່ດູ ລອງນອນເບິ່ງດູ ເບິ່ງດູ ລອງນອນເບິ່ງດູ ໂອ້ ຫຼັບໆ ຝັນດີເດີ ອຸ້ຍ ໜັກຄັກກໍ ນຸ້ມດີ ອັນນີ້ຫັ້ນພໍດີອົມກິ່ນອີດັງຕູ້ໄປໝົດ ອັນກິ່ນຢູ່ຫ້ອງກໍຄືກິ່ນບັກຕານລະ ອາຍຕີນພຸ້ນນະ ໂອ້ ລຸກໄປລູກແມ່ ເອົານອນນະ ໄປ ເອົາໄວ້ຊິ ເປັນການຣີວິວທີ່ຈິງໃຈ ຄັກເນາະ ຄືບັກໃຫຍ່ບັກກວ້າງອີກຍາວກັນນະ ຄັກເວີຍເນາະ 2 ແມັດເອີຍ ເຂົາວ່ານະ ງາມ ເອົາສີຂຽວກໍໄດ້ ເອົາ ເຮົາກໍຕ້ອງປູເປັນຊຸດເອງ ສີແດງກໍງາມເວີຍ ເອີ ເບິ່ງ ໜັກຂະໜາດກໍດີນະ ໜັກແທ້ ພັບປະກໍໄດ້ ພັບໃຫ້ແມ່ ປະເອົາໃຫ້ແມ່ ເປັນຄົນ ເປັນຄົນ ພັບເອົາ ພັບກໍໄດ້ ເອົາ ໃສ່ປູອີກ ເບິ່ງສີແດງ ສີແດງກໍງາມ ຄົນລະສີກັນກັບຂອງແມ່ເລີຍ ດຽວຊື້ໃສ່ຫ້ອງຫວາ ເອົາຊື້ໃສ່ອັນເວລາເຮົາເຮັດເຂົ້າເຮັດຄົວນີ້ລະ ອໍ ຄົນມານອນ ແບບນີ້ນີ້ເນາະ ເບິ່ງຕົກເພິ່ງລູກເພິ່ງຕົກ ອ້າຍ ຫຼີກ ຫຼີກ ອ້າວ ແມ່ນລະບໍ່ ແມ່ນລະບໍ່ ສີແດງນະ ມັນ ກໍແມ່ນ ໂອ້ ເປັນແດງຊ້ຳເດີ ບໍ່ແດງແຈ້ງຄືເຮົາເບິ່ງເນາະ ໂອ້ ບໍ່ງາມ ເປັນເດີຄືບໍ່ສີຂຽວເບິດເລີຍນະ ມັກໄປ ລາຍແບບນີ້ກໍມີ ສີແດງຕ່າງຫາກ ຢ່າງສີນີ້ ລາຍແບບຊົງເອບໍ່ ລາຍແບບ ເກີຂຶ້ນເກີ ລາຍຄືຊາດນີ້ແຫຼະ ຄືກັນ ໂອ້ ບໍ່ ໂອ້ ແຕ່ອັນ ບໍ່ໄດ້ຄືໂຕນີ້ເດີ ໂຕນີ້ມັນເປັນນຸ້ມໆເດີ ໂຕນີ້ເປັນແຜ່ນຊື່ໆ ໂຕນັ້ນແຜ່ນນຸ້ມກ່ອນ ໂຕນີ້ຄັກກວ່າ ລະອັນ ໂຕນີ້ກວ້າງເຍີະກ່ອນໂຕນັ້ນ ໂຕນີ້ກໍແຜ່ຄັກຄືກັນ ແຕ່ວ່າໂຕນັ້ນຄັກ ແລ້ວໂຕນີ້ງາມໄດ້ປູໃສ່ເຮືອນແມ່ ມັນເປັນແຜ່ນແບບອັນ ໂຕນີ້ມັນນຸ້ມ ໂຕນີ້ຊິແພງກວ່າ ແມ່ຖາມລາຄາ ເຂົາໄລ່ລາຄາດຽວເຮີ້ ແຕ່ວ່າທີ່ນີ້ໂຕນີ້ແພງກວ່າ ເອົາໂຕນີ້ເນາະ ນີ້ນາເນາະ ຄັກຄືບໍ່ນີ້ ເອົາໂຕນີ້ ເຈົ້ານອນເບິ່ງ ເຈົ້າຂຶ້ນນອນເບິ່ງເລີຍ ເອົາ ເອົາ ເອົາໄວ້ພໍລະ ໄອ້ນີ້ນະ ເອົາ ມາທຸກຄົນ ດຽວຊິມາກຽມເຮັດອັນນັ້ນກັນເນາະ ກຽມເຮັດເຕົາໄຟ ກັນຂອງຫົວຫຼີກ່ອນ ຕັດຕົ້ນກ້ວຍທຸກຄົນ ເອົາຕົ້ນກ້ວຍເອົາຫຍັງໄປຮອງ ແລ້ວກະເອົາຂີ້ດິນມາຖົມເນາະ ຂີ້ດິນມາຖົມມາໃສ່ ພຸ້ນ ຊິໄປຕັກຂີ້ດິນຢູ່ເຮືອນແມ່ເປ້ພຸ້ນ ຍັງຈະລໍມາ. ໂອ້ ທຸກຄົນ ມື້ນີ້ອາກາດເຢັນຂະໜາດນີ້ ມາລອງ ລົມດີດີນະ ລົມເຢັນຂະໜາດ. ຈະເປັນເມື່ອຍໆເລີຍທຸກຄົນເອີຍ. ເອົາກາບກ້ວຍຮອງດີໆ ທຸກຄົນເນາະ ແລ້ວກະເອົາຂີ້ດິນເອົາຫຍັງມາຖົມໃສ່ ເວລາເຮົາດັງຟືນດັງໄຟມັນຈັ່ງບໍ່ລົງລຸ່ມ. ຄືບໍ່ແງະຫັ້ນ ມັນຄືບໍ່ແງະອອກ ແງະອອກເປັນອັນເປັນອັນລະປາດເອົາ. ພໍດີພໍ່ອອມສັກເຮັດເຕົາໄວ້ແລ້ວທຸກຄົນເນາະ. ປວດອັນນັ້ນ ກຽມມາທຸກຄົນເອີຍ. ຄັນຮອດມື້ໝໍນັດໄດ້ຫຍັງດຽວ ຄັນຍັງບໍ່ເກີດ ດຽວແມ່ຊິໄປເອໂກເບິ່ງອີກເນາະ ວ່າຊິເປັນຈັ່ງໃດ ທຳໄມໄມ່ອອກມາມອບໂຕສັກທີ. ເພິ່ນຕັດໃໝ່ຫວາ ຫຼືວ່າຕົ້ນເກົ່າມັນຕາຍຢູ່ຫັ້ນ? ເກົ່າບໍ່ມີ. ນີ້ ໄປງອມໆ ຢຽບລົງບັດນັ້ນ. ໄດ້ຂ່າວວ່າຕອນນັ້ນເອພີໂລລະ. ຄ່ອມໆ ລົງ ຄ່ອມໄປເຕົາ ເຕົາເຮົາໃຫຍ່ເດ້ ຂອງພໍ່ສັກເຮັດໃຫ້. ເອີ ສະບາຍ. ສອງອັນນີ້ ຄ້າງສອງເຕົາເລີຍ. ກິນແນ່ນອນ. ກິນ ເຂົາເຈົ້າເຮັດກິນຢູ່ກໍ ຢວກກວຍເຂົາເຈົ້າເອີ້ນນະ. ນ້ຳຕານແກະນີ້ກໍທຸກຄົນ ແກະນີ້ດຽວໄປໃສ່ເຕົາກ່ອນ ແລ້ວກໍຈັ່ງຄ່ອຍເອົາດິນມາຖົມເນາະ. ນີ້ ອັນນີ້ເປັນບ່ອນອັນເຕົາຂອງເຮົາທຸກຄົນ ໃສ່ແຫຼະເຕົາ. ອໍ ມັນຊິບໍ່ຮ້ອນຄືສັງກະສີຫວາ? ອີ່ແມ່ບອກເອົາໄວ້ນີ້ຫວາ? ຄືວ່າຊິເອົາໄວ້ຟາງນັ້ນ. ອັນນີ້ເຕົາຢູ່ນີ້ ແລ້ວກໍອັນນີ້ບ່ອນນອນຊິຫວາ? ນອນນີ້ ຕຽງ. ໂອ້ ຄືຊິເປັນຕາຊື່ ຄືຊື່ເສົ້າແທ້. ຫຍັບອັນນັ້ນມາ ຫຍັບອັນນັ້ນມາທາງນີ້ແມ່ ຕິດໃຫ້ມັນຕິດເສົາເລີຍນະ ເຕົານີ້ນະ. ຫຍັບເຕົາມາໃຫ້ມັນຕິດເສົານີ້. ເວລາເຂົາຕັ້ງອັນນັ້ນ ມັນກໍພໍດີຊື່ນີ້ເອີຍ ຊື່ເສົານີ້ສະດວກ. ຫຍັບໃຫ້ມັນມາຕິດເສົາເລີຍນະ. ຕຽງຕັ້ງນີ້ທຸກຄົນ ຕຽງຕັ້ງນອນນີ້. ແລ້ວກໍອັນນີ້ກໍເອົາໄວ້ປູເນາະ ປູແບບແມ່ຄູນຕົ້ນຕານຫຍັງມານອນນີ້ຊີ້ນະ. ນອນເຝົ້າມີນາ ນອນເຝົ້າກຳ. ນີ້ແຄ່ນີ້ທຸກຄົນ ໄວ້ປະມານນີ້ແຫຼະ. ເພິ່ນຈະເຮັດຍາວເລີຍເດີ ອັນນີ້ສັ້ນໆໜຶ່ງເດີ ຍາວເກີນໄປ. ພໍດີ ຍາວອັນນີ້. ຫ້ອງໆ ຊິທຸກຄົນ. ນັ່ງເຕົາເອົາເນາະ ນັ່ງອັນນັ້ນເອົາ. ທຳອີ່ວ່າຊິເຮັດຄືເອື້ອຍອູ້ຫັ້ນນະ ວ່າເອົາທາດຫຍັງໄປໃສ່ກອງຫັ້ນ ຄືຊິອັນນັ້ນໂພດ ຄືຊິຮ້ອນແຮງໂພດ. ວ່າມີນານເຮັດເຕົາ ມີແຕ່ເຕົາອັນໄຟນ້ອຍໆ ຄົນເນາະ ມີແຕ່ເຕົາອັນຕົ້ມນ້ຳກຳເດືອນນະ ກິນອີກໄດ້ ກິນນ້ຳມັນໄດ້ຫຼາຍ ຕ້ອງແບບກິນນ້ຳໃຫ້ມັນໄດ້ຫັ້ນນະທຸກຄົນ ກິນນ້ຳກຳ ນັ່ງກຳກິນນ້ຳຫັ້ນ. ແລ້ວກໍຄົນອື່ນເຂົາເຈົ້າກໍກິນນຳກໍ ແຕ່ວ່າບ້ານເພິ່ນຫັ້ນແບບບໍ່ຄ່ອຍເຫັນແບບວ່າອັນຫຼິ້ນເຮືອນກຳແລ້ວເຂົາຈະເອົານ້ຳມາແຈກຫັ້ນເນາະ. ນ້ຳບໍ່ແຊບຕິ? ອູ້ ບໍ່ໄດ້ໂທຫາແມ່ມີນາອີກທຸກຄົນ ຝາກນຳໃຫ້. ກິນນ້ຳອັນນັ້ນທຸກຄົນເນາະ ເອີ້ນວ່າກົກກາງຂອງຫັ້ນນະ ກົກກາງຂອງ ກົກອັນນັ້ນ ມາຕົ້ມກິນແຊບເດ້ ນ້ຳມັນຫັ້ນນະ ກິນແຊບອີ່ ແລ້ວກໍຫອມແບບໄທບ້ານຫັ້ນນະ ເວລາມີຄົນນັ່ງກຳຫັ້ນນະ ເວລາເຂົາເຈົ້າໄປຫຼິ້ນເຮືອນກຳທຸກຄົນເນາະ ຮູບນ້ຳຮ້ອນ ນ້ຳອັນນັ້ນໃສ່ຊີ້ນະ ນ້ຳອຸ່ນ ນ້ຳຮ້ອນຊີ້ນະ ມັນກິນແຊບນະ. ກົກກາງຂອງກາງເອີຍ ລຽນໃສ່ປະມານນີ້ ຄ່ອມໆລົງທຸກຄົນເນາະ ແລ້ວກໍເອົາຂີ້ດິນມາຖົມໃສ່ ໃສ່ເຕັມເລີຍຫວາ? ໃສ່ເຕັມເລີຍ. ນີ້ນະ. ເຕັມອັນນີ້ເລີຍແມ່ນບໍ່? ທຸກຄົນເອົາຢູ່ພຸ້ນ ຢູ່ຂ້າງອັນຫ້ອງນ້ຳແມ່ປີ ເພາະວ່າແມ່ປີຂຸດອັນເນາະ ຂຸດຂີ້ດິນອອກມາຫັ້ນນະ. ຄັກເນາະ ເອົາລູກຢາງຮອງຊ້ຳທຸກຄົນ ແລ້ວກໍເອົາຕົວນີ້ຮອງໄປອີກ ເອົາຕົວສັ້ນຕົວຍາວ. ເກັບຄວາມຮ້ອນດີໆ. ລະລາຍນ້ຳແບບນີ້ ແຕ່ວ່າອາມີນາຊິເຮັດເປັນອັນນ້ອຍໆ ມີແຕ່ຕັ້ງເຕົານ້ຳຕົ້ມຊື່ໆທຸກຄົນ ຕັ້ງເຕົານ້ຳຕົ້ມໃຫ້ນ້ອຍໆເນາະ ແລ້ວກະ ແລະ ເອົາຕັ້ງມາໃສ່ນີ້ແຫຼະ ຕັ້ງມາໃສ່ຂ້າງໜ້າແບບນີ້ແຫຼະ ຕັ້ງໂກະ ຕັ້ງຫວ້າຍ ຕັ້ງຫວ້າຍ ແລ້ວກະເອົາອັນຂີ້ເຖົ້າເນາະຄົນເນາະ ຂີ້ເຖົ້າ ແລ້ວກະເອົາຖ່ານແດ່ໜ້ອຍໜຶ່ງ ໃສ່ອັນຖ້ວຍຫັ້ນນະ ຖ້ວຍເຫຼັກຫັ້ນນະ ເຫຼັກສະໄໝແຕ່ກີ້ ສະໄໝໂບລານຫັ້ນນະ ເອົາໃສ່ກອງອັນຕັ້ງຫັ້ນ ແລ້ວກໍນັ່ງຫັ້ນແຫຼະ ໝົດມື້ ໝົດມື້. ຮ້ອນກໍໄດ້ອົດເອົາເດີ ເຂົາເຈົ້າແບບ ອູ້ ເຂົາເຈົ້າຄຸມແທ້ວ່ານີ້ແຫຼະ ນັ່ງກຳ. ຢູ່ບ້ານເຮົາຫັ້ນສະບາຍ ແບບວ່າມັນໄດ້ນອນ ໄດ້ນັ່ງ ຢາກນັ່ງຢາກນອນກໍນອນຊີ້ ເພາະວ່າມັນເປັນຕຽງເດ້. ແຕ່ລະພາກແຕ່ລະອັນນະເຮັດບໍ່ຄືກັນທຸກຄົນເນາະ ແຕ່ວ່າບ້ານມີນານີ້ແບບບໍ່ເຄີຍມີເດ້ ທີ່ແບບວ່ານອນຕຽງນອນຫຍັງຊີ້ນະ ສ່ວນຫຼາຍຊິເປັນນັ່ງຕັ່ງຫັ້ນໝົດ ແລ້ວກໍເຂົາເຈົ້າຊິຄຸມໄຟຕະຫຼອດເວລາເລີຍ. ບາງຫຼາຍບ່ອນຫຼາຍທີ່ກໍນັ່ງບໍ່ຄືກັນທຸກຄົນເນາະ ຄົນນັ່ງຄົນລະແບບລະແນວໄປ ຫຼາຍພາກຫຼາຍເອີຍ. ແຕ່ວ່າຢູ່ໄທ ຢູ່ພາກອີສານ ເຂົາເຈົ້າກໍນັ່ງຢູ່ຫວາ ບໍ່ນັ່ງຕິເນາະ ສ່ວນຫຼາຍເຂົາເຈົ້າແບບກຳເຢັນຫັ້ນນະທຸກຄົນ ເຂົ້າໃຈຄຳວ່າກຳເຢັນບໍ່? ແບບ ໄທອັນສອງສາມມື້ຍາມກິນຢາ ແບບບໍ່ໄດ້ຢູ່ໄຟຢູ່ຫຍັງຫັ້ນນະ ແຕ່ນຳກະແຫ້ງໂພດ ເກີດລະສອງສາມມື້ໄປກຣີດຢາງ ເລື່ອງຍ່າງນະມັນກະຍ່າງໄດ້ຢູ່ ແຕ່ວ່າເຮົາກໍແບບບໍ່ຮັກໂຮມຕົວເອງປານນັ້ນທຸກຄົນເນາະ ຢ່າງໜ້ອຍມັນກໍຕ້ອງແບບ 2 ເດືອນ 3 ເດືອນຊີ້ນະ ແບບພໍເຮົາລູກອັນນັ້ນຊີ້ນະ ພໍເຮົາແຂງແຮງດີໆ ແຕ່ຄັນວ່າບາງຄົນແຂງແຮງໄວກະດາມເດືອນ 2 ເດືອນນີ້ກະເຮັດວຽກເຮັດວານໄດ້ປົກກະຕິແລ້ວ ຄືມີນາຊີ້ ມີນາແຂງແຮງ ແຂງ ນັ່ງຈັກ 15 ມື້ 13 14 ມື້ ເປັນພາຍໃຈຕາຍເລີຍ. ເອົານີ້ຮອງໃສ່ເຕັມ ກໍໄປຂົນດິນມາໃສ່ທຸກຄົນ. ເບິ່ງແດດຮ້ອນຄ່ະທຸກຄົນ ແຕ່ວ່າເຢັນເນາະ ເພາະວ່າລົມ ນັ່ງຢູ່ໃນເຮືອນເຢັນໆ ລົມບອຍໆ ມັນກຸກກິກ ຫາກິນເຂົ້າສວຍໄດ້ເນາະ ມັນຖົມຕື່ນ. ກິນເຂົ້າກັບຫຍັງເກັກ? ກິນເຂົ້າສວຍໄດ້ເນາະ ວ່າ ເອົ້າ ອັນເລັວຈັງຫວາ ຕັກຂີ້ດິນ ໂອ້ ດິນງາມດີ ແໜ້ນດີຂະໜາດລະດິນ. ຈັກລໍ້ບໍ່ຈັ່ງຊິເຕັມ ເອົາໄປທໍ່ພຸ້ນ ມາຕັກເອົາອີກ. ຕູ້ສີລົກງານ ໂອ້ ແຕ່ບໍ່ໄດ້ໄປເບິ່ງໝາກຕູ້ ອັນ ເອົາມ່ວງພໍ່ຕູ້ອັນນັ້ນເນາະ. ໂອ້ ໝາກ ໄມ້ປີກໍເປັນອີກໄດ໋ ຫັ້ນນະເດ. ໂອ້ ໄດ້ກິນຕຳຫວານເນາະ ຂອງຜູ້ໃດກໍໄດ້ນີ້. ສວນໃສ່ ຄັກເນາະ ບໍ່ທັນໄດ້ຂຸດເນາະ. ດິນເຂົາເຈົ້າສວນຂຶ້ນມາໄວ້ທຸກຄົນ ອັນເຮັດບລັອກນັ້ນ ເຮັດອັນ ເຮັດຫ້ອງນ້ຳ ເອົາມີຄຸຢູ່ຫັ້ນນຳ. ຄັກຂະໜາດ ດິນແໜ້ນຂະໜາດເລີຍນີ້ ເອົາໄປໃສ່ຖົມຊີ້ ດິນຊຸ່ມໆຊີ້ ໂອ້ ໄປປູກຜັກແມ່ນບັກງາມໆນີ້ເນາະ. ເອົາໃສ່ອັນເຕົາປູນຫັ້ນນະ ປູກຜັກທຸກຄົນ ຕັດເຄິ່ງ ຕັດເຄິ່ງ. ປາເລີຍ ປາເລີຍ ປາລອຍ. ແມ່ນຜູ້ໃດຫັ້ນ ລຸນ ດັງເນາະ ດັງໄຟ ເຮັດແຕ່ນະ ເຂົ້າຫັ້ນມີແຕ່ອັນດຽວຫັ້ນແຫຼະ ສອງຄົນຫັ້ນນະ ຍິນລົມກັນແອມແອມຢູ່ຫັ້ນຢູ່. ມັນແມ່ນສຽງຜູ້ໃດວະ ມັນບໍ່ກອບລົມນຳຜູ້ໃດວະ ລຸນ. ໂອ້ ເຮືອນນີ້ແດດສ່ອງໃສ່ສີແຈ່ມຂະໜາດ. ປ້າ ໄປນັ່ງກິນນ້ຳຊານວ່າຕິ ສີແຈ່ມຄັກ. ບໍ່ມີ ບໍ່ມີໄຟ ບໍ່ໄດ້ສ້າງ ສ້າງໝົດລະ. ຊາກແບັດ ຊາກອັນໂທລະສັບລະບໍ່ໄດ້ຊາກມັນ. ໂອ້ ອີກສອງຈັກລົດນີ້ຕິ ສາມສີ່ລໍ້ເນາະ. ເຮັດແໜ້ນໆເລີຍທຸກຄົນ ແໜ້ນຕຸບໆ ວຽບໃຫ້ມັນແໜ້ນໆເລີຍ. ເຄຍ ເຄຍ ເຄຍ. ເປັດໂປ ໂອ້ຍ ເຢັນ. ກິນນ້ຳຫຼາຍລະເມື່ອຍທຸກຄົນ ຫາຍໃຈບໍ່ອີ່ມບໍ່ເຕັມເດີ. ກິນນ້ຳຫຼາຍພຸ້ນເນາະ. ນີ້ 2-3 ໂລນີ້ ຢຽບແໜ້ນໆເດີ. ໄດ້ນ້ຳຫົດຢູ່ບໍ່? ຫົດກໍເອົານ້ຳສະບູຫາຫົດ. ປຽກມັນແໜ້ນຕິ. ໃຫ້ມັນແໜ້ນ ໃຫ້ມັນລົງຕິ. ຈັ່ງໃດເອົາປະໄວ້ມັນຍຸບລົງ. ບາງຄົນເຂົາເຈົ້າເຮັດໂວ້ໄວ້ປາກະດົນເລີຍ ທິດສອງທິດ ມັນລົງ ແໜ້ນ. ທຳໄມງ່ວງນອນຕະຫຼອດເລີຍເນາະ? ເບິ່ງນີ້ທຸກຄົນ ຢູ່ເຮືອນລະນຸ່ງແຕ່ນຸ່ງສິ້ນ ນຸ່ງສິ້ນກະນຸ່ງບໍ່ຄ່ອຍເປັນເນາະ ນຸ່ງສິ້ນກະນຸ່ງບໍ່ເປັນ ຫັດໆເຂີນໆຢູ່. ເອີຍ ໂດຍ ເຈົ້າດອຍມາກຸ້ງກິນ ຕຸ່ມ ໂອ້ ຄັກຈັງເລີຍ. ໂອ້ ໄດ້ຫາກັນມາພ້ອມ ຫາມາອຶ ຈັກໂລລະວັນນີ້ ຮອດ 5-6 ໂລລະຫວາ? ຮະ ເບົາ 3-4 ໂລ 5 ໂລລະ. ແໜ້ນ ເອົາແໜ້ນໆຕຶບໆ ເອົານ້ຳມາລາດໆໆໜ້ອຍໜຶ່ງ ພໍໃຫ້ມັນແໜ້ນໆຫັ້ນນະ ໃຫ້ດິນມັນແໜ້ນ. ແລ້ວດິນນີ້ມັນກໍຊຸ່ມແລ້ວ ມັນຕາກຝົນ ຊຸ່ມຢູ່ ແຕ່ວ່າເວລາເຮົາເອົາມາໃສ່ມັນ ອີກ 2 ໂລຊະ 2 ໂລ ມັນເຕັມຂຶ້ນມາເທິງ ສ່ວນໜຶ່ງເນາະ. ສ່ວນເວລາມັນຫຼຸບ ມັນຈັ່ງບໍ່ຫຼຸບແຮງ. ນີ້ ຄືຢຽບທຸກຄົນ ມັນແໜ້ນໆເລີຍ. ອີກໂລໜຶ່ງເນາະ. ອີກໂລໜຶ່ງ ສວດ ທຳສວດຂຶ້ນ. ແໜ້ນຢູ່ຫວາ? ດິນຊຸ່ມເດເນາະ. ນີ້ທຳ ເອົາໃສ່ໂລໜຶ່ງ ຢຽບໆ. ເອົາ ຊຸມນີ້ແມ່ຄູນມານອນໂລງນີ້ທຸກຄົນ ຕາ ຍົກໂຕະນີ້ແຫຼະ ຍົກອອກໄປນອກພຸ້ນແຫຼະໂຕະນີ້ ຍົກໄປນອກ ຍົກໄປລຽງໄວ້ພຸ້ນ ມາໃຫ້ເຂົາເຈົ້ານັ່ງຫຼິ້ນຢູ່ນອກພຸ້ນ. ເຕັມອຶດເລີຍ ເຕັມອຶດເລີຍ. ແໜ້ນເລີຍ ຕຽງໃຫ້ມາຍອງ ອີກໂລໜຶ່ງເນາະ. ອີກໂລໜຶ່ງໃຫ້ມັນສວດ ຈະສວດຂຶ້ນ. ມັນກໍແໜ້ນນະ ແຕ່ວ່າເລື່ອງແໜ້ນມັນກໍແໜ້ນແລ້ວ ແຕ່ວ່າມັນໃສ່ອີກໃຫ້ມັນເຕັມ. ໂອ້ ບັກແໜ້ນ ກໍແໜ້ນຢູ່ ແລ້ວກໍເອົານ້ຳໃສ່ໜ້ອຍໜຶ່ງ ໃຫ້ມັນແໜ້ນຕື່ມເຂົ້າໄປອີກ. ສວດຂຶ້ນ. ຖ້າອີ່ແມ່ນາຄິດວ່າຊິນອນໂລງນີ້ ລືມວ່າມັນບໍ່ແມ່ນໂລງນອນທຸກຄົນເນາະ. ປົກກະຕິເຮົານອນໂລງພຸ້ນ ແຕ່ພຸ້ນ ມັນປິ່ນໄປທາງຕາມຄືເລີຍນະ. ແມ່ຄູນມານອນໂລງນີ້ ຕັ້ງໝໍ້ຫຍັງໄວ້ນີ້ ຕັ້ງໝໍ້ ໝໍ້ນ້ຳຕົ້ມ ໝໍ້ນ້ຳອາບ ມັນອາບຕົ້ມນອກ ມາຕົ້ມໃນ. ນີ້ລວງນີ້ ນອນນີ້ ອັນນີ້ກະປູບ່ອນຄົນນອນເຝົ້າ ນອນນີ້. ພໍດີຫົວຈຸເລີຍ ນີ້ຍົກອອກໄປໝົດທຸກຄົນ ໂຕນີ້ເຄຍອອກໄປໝົດເລີຍ ຍົກອອກໄປນອກໝົດ ເຮັດເປັນໂລ່ງໆໝົດເລີຍເນາະ. ແຕ່ວ່າເວລາແຕ່ງກິນນີ້ ໜ້າຈະໄດ້ໄປແຕ່ງຢູ່ນອກບໍ? ແຕ່ງນີ້ບາງເທື່ອແບບຄິວຫັ້ນຄິວນີ້ຊີ້ນະ ເພາະວ່າມັນຢູ່ຫົວເລີຍ. ແຕ່ງຢູ່ແຕ່ງກິນເນາະ. ດຽວຕາມໃສ່ອີກລໍໜຶ່ງທຸກຄົນ ລໍໜຶ່ງແລ້ວກະພໍລະ. ເອົານ້ຳມາຮວດໆໜ້ອຍໜຶ່ງ. ຈິກອື່ນພຸ້ນນະເຈ້ດອຍ ແມ່ນອື່ນ ໄປແລ້ວຫວາ? ຈະໄປຈົນໄປຢູ່ນະ. ຮູ້ຊື່ນະ ໂຫ ຈະເອີ້ນເຈ້ດອຍມັນກໍແລ່ນມາ. ເຕັມຢູ່ຫວາ? ຄືບໍ່ເຕັມແຫຼະ. ຢູ່ເນາະ. ໂອ້ ໂອ້ ເກືອບ ບັດເອົາຖິ້ມ ບັດເອົາອອກ ບັດເອົາກຳ ໃຫ້ປະຕູນີ້ອອກໄປເລີຍ. ໂອ້ ເກືອບ 10 ລໍ້ເມື່ອກ່ອນນີ້ເນາະ ເຕັມເລີຍ ແໜ້ນໆເລີຍ. ສຸດ ນີ້ ຈະຕ່ອຍໄປໄໝ? ກຽມພ້ອມແລ້ວທຸກຄົນເອີຍ ຖ້າແຕ່ເບບີ ຜູ້ໃດກໍຖ້າຫຼາຍເນາະ ຜູ້ໃດກໍຖ້າ ບໍ່ອອກມາ ບໍ່ອອກມາຈັກເທື່ອ. ແຕ່ກະຖ້າມື້ມາ ແຕ່ກະຖ້າມາການຕະຫຼອດ ແຕ່ວ່າສອງສາມມື້ນີ້ມັນກະລືມອັນນັ້ນນະທຸກຄົນ ລືມແບບ ລືມເອະໆໜ້ອຍໜຶ່ງອະເດ້. ຮູ້ສຶກເມື່ອຍງ່າຍທຸກຄົນເນາະ ເມື່ອຍງ່າຍ ປັ່ນທ້ອງດຸໆ ແຂນຂາກໍເລີ່ມບວມລະ. ໄດ້ເນາະ ສ່ຳນີ້ເນາະ. ແຕ່ສ່ວນຫຼາຍເຂົາບໍ່ງາມເນາະ. ໄດ້ແລ້ວສ່ຳນີ້ ເຈົ້ານາຍດັງໄຟຄ້າງໝໍ້ມັນຈຶ່ງລົມລົງ. ເອົາອັນນັ້ນມາຕັ້ງອີກຫວາ? ເອົາເຂ່ຍມາຕັ້ງອີກຫວາ? ຕັ້ງຂອງ ແໜ້ນ ແຕ່ວ່າຄັນແໜ້ນດີ ດິນມັນນັ້ນຊຸ່ມເດ້. ເອີ ຕົວນີ້ນະ ເອົາຊິເອົາ ເອົາຊິເອົາດິນໃສ່ເດີ ເອີ ເອົານ້ຳໃສ່ເດີເນາະ ໃສ່ບໍ່? ໃສ່ບໍ່? ໃສ່ໃຫ້ມັນແໜ້ນລົງອີກ. ຮຽບຮ້ອຍ. ເອີຍ ຫ້າວນອນຕະຫຼອດ ຢາກນອນຕະຫຼອດເລີຍ ຈັກເປັນຫຍັງຕານີ້. ນອນແຕ່ຫົວແລງ ເປັນວ່ານອນເກັບເງືອກ່ອນ ນອນແຕ່ຫົວແລງ ນອນແຕ່ຫົວແລງກໍໄດ້ລຸກມາຄືເກົ່າ. ກໍເຂົາວ່າກໍເຂົາຄ່ອຍ ປວດເບົາທຸກຄົນ ນອນຊິຫຼັບແລ້ວແມ່ນປວດເບົາ ໄດ້ລຸກມາແລ້ວແມ່ນ ໂອ້ ຊົ່ວຊິຫຼັບອັນນັ້ນນະ. ຄືນໜຶ່ງລຸກເຂົ້າຫ້ອງນ້ຳຕັ້ງແບບສີ່ຫ້າເທື່ອພຸ້ນນະ ຈົນບໍ່ໄດ້ນອນເລີຍ. ເພາະວ່າມີນາບໍ່ໄດ້ຊື້ຫຍັງເຂົ້າໄປໄວ້ໃນຫ້ອງເນາະ ຫ້ອງນ້ຳເຮົາຢູ່ນອກບ້ານເດ້. ນັ້ນລະ ໃຫ້ແມ່ຄຸນມາເບິ່ງອີກ ເປັນຈັ່ງໃດລະ ຈັ່ງວ່າໃໝ່. ນ້ອງຕຸກກັບແມ່ໄປຕະຫຼາດມາແລ້ວທຸກຄົນ. ສະຫວັດດີຄ່ະ ຄົນສວຍມາແລ້ວນະຄະ. ຄົນສວຍໝາຍເຖິງນອນຕື່ນສວຍໃຊ່ໄໝຄະ? ນອນຕື່ນສວຍ. ໂອ້ຍ ບ້າຕື່ນເຊົ້າ. ນີ້ອັນແມ່ຄຸນບໍ່ໄດ້ລ້າງທຸກຄົນເນາະນີ້ ເຮັດເຂັ້ມ ບໍ່ໄດ້ເອົານ້ຳ ຕຽມນັ່ງກຳ. ຕື່ນເຕັ້ນເນາະ ຂະໜາດເຮົາບໍ່ແມ່ນຜູ້ເກີດ ເຮົາຍັງຮູ້ສຶກຕື່ນເຕັ້ນ. ຢ້ານ ໂອ້ ໄມ້ທູ່ນີ້ ເອົາໂລໜຶ່ງແມ່ນບໍ່ນີ້? ເອີ ຊື້ໂລໜຶ່ງ ຊື້ໄມ້ທູ່ມາໂລໜຶ່ງ. ເອົາໝູນີ້ຫວາ? ມັນມີແຕ່ໝູນີ້ກໍບໍ່ມີໝູ ແມ່ນບໍ່? ມີແຕ່ກະດູກ ຕົ້ມກະດູກ. ໝູນີ້ບໍ່ແຊບຫວາ? ກໍແຊບຄືກັນ ແຕ່ມັນ ໝູອັນນັ້ນຄືກັນ. ບໍ່ມີ ມັນມີແຕ່ສ່ຳນີ້ກັບ ມັນມີແຕ່ສ່ຳນີ້ອີ່ຫຼີໝູນະ. ເຂົາເຈົ້າສະໄລອັນນັ້ນ ມັນດ່າງ ຜັກເຜິກເຮັດອາຫານກິນແລ້ວທຸກຄົນ. ມັນດ່າງນີ້ກໍຊື້ມາ 30 ພັນ. ໂລໜຶ່ງວ່າຫັ້ນ. ອັນນີ້ໂລໜຶ່ງ. ແອວ ນ້ອຍແທ້ ຮ້ອນຢູ່ປະ? ໂລໜຶ່ງເລີຍ ໜັກກໍວ່າໄປ. ນີ້ຫວາ? ເດ້ ເບັດໝາກຟັກໜຶ່ງອີກ. ເຂົາເຈົ້າວ່າຄົນເກີດລູກກິນບໍ່ໄດ້. ຍັງວ່າໄດ້ເກີດເດ້. ກໍຫັ້ນແຫຼະ ແຕ່ເຂົາເຈົ້າວ່າຄົນເກີດລູກກິນບໍ່ໄດ້. ຕອນແລກເຮົາຄິດວ່າ ເອີ ມີນາເກີດລູກເນາະ ຊື້ແບບບັກມັນໄປໜຶ້ງບໍ່ ຈັ່ງຊີ້ນະ ແບບວ່າຈະຊິແຊບບໍ່ ແບບຢ້ານເບື່ອອາຫານ. ອີ່ແມ່ວ່າ ກິນບໍ່ໄດ້ ເກີດເດັກນ້ອຍ ອັນດຽວກໍເດັກນ້ອຍ ເອີ ເບັງທ້ອງ ອືດທ້ອງ ອືດທ້ອງ ເບັງທ້ອງ ອືດທ້ອງ ອືດແດງ ກໍເລີຍເປັນວ່າ ກິນນົມ ກິນນັ້ນເດ້. ແລ້ວກິນຫຍັງໄດ້ແດ່ ຄົນມີລູກ ຄົນຕັ້ງກຳນີ້? ກິນໄດ້ແຕ່ ໝາກໄມ້ ໝາກອັນກິນໄດ້ຢູ່ຕິຫວາ? ໝາກໄມ້ກໍແລ້ວ ບາງອັນອີກເດ້. ໝາກໄມ້ ໝາກອັນ ຈັກອີ່ຫຍັງເນາະ ຮ່າງກາຍຄົນເກີດລູກ ພັດບັດຕອນເກີດລູກ ພັດຢາກກິນ ຢາກກິນກໍ ອັນໃດທີ່ບໍ່ມັກກິນ ມັນຊິມັກກິນນະບັດນີ້. ຢາກກິນ ເບິ່ງຫຍັງຢາກກິນແຫຼະ ໄດ້ກິນຫຍັງງ່ອຍໆ ເຂົ້າດັງກໍແມ່ນຢາກກິນແລ້ວ. ອັນນີ້ແມ່ນຫຍັງ ບໍ່ມັກແມ່ນບໍ່? ຜັກຊີຫວາ? ກໍມັກ ກໍກິນຢູ່. ວ່າ ແມ່ນມັກກັບແຈ່ວ. ເອີ ບໍ່ ຄົນບໍ່ມັກເອັດປູນະວ່າ ແຈ່ວ ບໍ່ແມ່ນເອັດປູ ໃຜວ່າ ແວ່ນ ເວລາ ກິນຫຼາຍໆ ໝາກແຕງ ອັນນີ້ໜຶ່ງ ເຫັດ ຮັດເຂັ້ມພໍ. ແຈ່ວນີ້ 5 ຂີດແມ່ນບໍ່? ເອີ ເຄິ່ງໂລ. ໂລເທົ່າໃດກໍແມ່? ໂລແສນຫວາ? ແຈ່ວສຸກີ້ 60 ຕິ. ອັນນີ້ 30 ອັນນີ້ 30 ແພງ ແພງ ຂອງໃນຕະຫຼາດ ແພງ ສຸກີ້ ແພງຈົນແບບຢາກກັບ ແມ່ຄ້າ ລົດໃຫ້ແດ່ ແພງ ແພງອີ່ຫຼີ. 10 ພັນ ຊື້ 10 ປາຍບາດພຸ້ນກໍນີ້. ແຕ່ກ່ອນມາ 2000 ເພາະວ່າ 10 ບາດກໍມີແຕ່ 6-7 ພັນໜຶ່ງເດ້ 6,000 7,000 ເນາະ. ຖືກປະມານ 12-13 ບາດນີ້ນະ. ຢູ່ໄທໜ້າຈະມັດ 5 ບາດ 10 ບາດ. ຖືກ 15 ບາດ 14-15 ບາດພຸ້ນເດ້ນີ້ນະ ມັດໜຶ່ງນະ. ຢູ່ໄທມັດ 5 ບາດ. ແຕ່ຢູ່ໄທຖືກອະ ຜັກອັນໃດກໍຖືກ. ຜັກ ແຕ່ວ່າໄດ້ຫຼາຍເດ້ເນາະ ເປັນກຳຊີ້ເນາະ. ຢູ່ໄທໄປໄດ້ຫຼາຍ. ໄປກຽມໄປໃສ່ອັນໃສ່ແມ່ຄຸນ ທຸກຄົນ ຕຳເຂົ້າເບືອແມ່ຄຸນຊິເຮັດໝົກໄກ່ ໝົກໄກ່ໃສ່ອັນ ໃສ່ຫົວໃຈ. ໃນຄລິບນີ້ຂໍຕົວລາໄປກ່ອນນະເຈົ້າທຸກຄົນເອີຍ. ເຮົາກຽມບ່ອນນັ່ງຢູ່ນັ່ງກຳທຸກຄົນເນາະ. ດຽວຖ້າເບິ່ງວ່າຊິອອກມາມອບຕົວຕອນໃດ. ຖ້າຢູ່ຕອນນີ້ນະ ຜູ້ໃດກໍຖ້າຢູ່. ຢາກເຫັນເນາະ ໜ້າຕາຊິດັງແມບຄືນ້ອງຕຸກຕາບໍ່? ຜ່ານລະດັງ ສ່ອງເຫັນລະ ເຫັນດັງດີ ໆ. ເອົາໄວ້ບາງທີແບບດັງບວມຊື່ ໆ ດັງບວມກໍມີ. ເອົາ ຄືບັກເກີເດ້ ດັງບວມອະ. ບໍ່ແມ່ນ ສ່ອງເຫັນອັນວ່າ ສ່ອງເຫັນຫ້ຳວ່າແທ້ຈິງ ສ່ອງເຫັນຫ້ຳ ຫ້ຳໃຫຍ່ໂພດ ນຶກວ່າໂມະ ແທ້ຈິງແມ່ນອັນຫ້ຳບວມ ຫ້ຳໃຫຍ່. ບໍ່ເຫັນກະໂດນບໍ່? ເອົານີ້ອາດຊິດັງແມບກໍໄດ້ ເພາະວ່າສ່ອງໄປລະດັງໃຫຍ່ເດ້ ດັງບວມ. ບັດນີ້ຂໍຕົວໄປກ່ອນທຸກຄົນ ເຈີກັນຄລິບໜ້າ. ເອີ ບາຍບາຍ.